ກໍເຂົ້າໄປເຟສບຸກ ນີ້ກໍຈະເປັນເຟສບຸກຂອງຂ້ອຍ ກໍເຂົ້າໄປທີ່ບັນຊີຂອງເຮົາ ເຟສບຸກຂອງເຮົາ. ຫຼັງຈາກນັ້ນກໍໃຫ້ເລື່ອນມາສຸດເລີຍ ເຂົ້າທີ່ການຕັ້ງຄ່າບັນຊີຜູ້ໃຊ້. ຫຼັງຈາກນັ້ນກໍເຂົ້າທີ່ໂພສສາທາລະນະ ແຕ່ວ່າມີບາງເຟສບຸກທີ່ວ່າຍັງເປັນເວີຊັນເກົ່າ ເຂົາເຈົ້າຈະຂຽນວ່າຜູ້ຕິດຕາມເນາະ. ໂຕນີ້ເປັນເຟສບຸກເວີຊັນໃໝ່ ເຂົາເຈົ້າຈະຂຽນໂພສສາທາລະນະ ຈະເປັນຕົວດຽວກັນເລີຍ. ກໍເປີດອັນໂຕທຳອິດນີ້ ໃຄສາມາດຕິດຕາມฉัນໄດ້ ກໍເປີດເປັນສາທາລະນະ ກໍເປີດເປັນສາທາລະນະ. ກໍໂຕທີສອງກໍເປີດເປັນສາທາລະນະ. ກໍເທົ່ານີ້ແຫຼະ. ກໍຫຼັງຈາກນັ້ນກໍອອກໄປເລື້ອຍໆ. ເທົ່ານີ້ກໍ ໂທດນະ ເຂົ້າຜິດ ກໍເຂົ້າໄປທີ່ເຟສບຸກນະ. ຫຼັງຈາກນັ້ນເຮົາກໍຈະເປີດຜູ້ຕິດຕາມສຳເລັດນະ.